ໄປພີ່ນ້ອງ ເລາະເບິ່ງວິວນ້ຳເທີນ ນີ້ ຢູ່ໃກ້ສວນມັນ ນີ້ສວນມັນຕົ້ນ ຈະໄດ້ກົ້ນມັນຕົ້ນພີ່ນ້ອງປີນີ້ ລາຄາມັນດິບກໍຢູ່ໃນໂລ 1400 ກີບ ມັນແຫ້ງ 3000 ກີບພີ່ນ້ອງ ກໍໄຄກວ່າປີກາຍນີ້ ຂະຫຍັບຂຶ້ນໜ້ອຍໜຶ່ງ. ກຽມກົ້ນແລ້ວ ກົ້ນແລ້ວ ແຕ່ວ່າຍັງບໍ່ທັນໄດ້ຂົນພີ່ນ້ອງ. ຢູ່ແປະແຄມນ້ຳເທີນນີ້ ຢູ່ໜ້າບ້ານ ອັນນັ້ນເປັນໜ້າບ້ານ ຕາມນີ້ມີຫາດຊາຍເດ້ພີ່ນ້ອງເອີຍ. ປີນີ້ເພາະວ່ານ້ຳຂຶ້ນແຮງ ກໍເລີຍພາໃຫ້ລົມແຮງ ຊັດເອົາດິນຊາຍມາ ຂຶ້ນມາຢູ່ຕາຝັ່ງ ມັນເຊາະເຈື່ອນໄປເບິດ. ສວນມັນກໍເຊາະໄປພີ່ນ້ອງເອີຍ ເຫັນບໍ່ ຮົ້ວພັງທະລາຍໄປເບິດ ຮົ້ວສວນ ບໍ່ໄດ້ຢູ່ ລົມແຮງ ມັນກັດເຊາະ ມັນຈັກກີ່ປີແລ້ວພີ່ນ້ອງ. ແຕ່ເກົ່າມັນຢູ່ພຸ້ນ ແຕ່ເກົ່າຢູ່ພີ້ ແຕ່ຝັ່ງນ້ຳ ມັນເຊາະເຂົ້າໄປລະດັບ 2 ແມັດ 3 ແມັດລະ ມັນເຊາະເຈື່ອນເຂົ້າໄປເນາະ. ເອົາ ໄປເບິ່ງເຈົ້າຂອງສວນເພິ່ນກ່ອນ ວ່າກົ້ນມັນຕົ້ນນີ້ຮອດໃສລະ. ໂອ້ ໂອ້ຍ ຕາຍ ໂອ້ ບໍ່ມີທາງໄປ ຕາຝັ່ງຊັນ ຫົກ ພີ່ນ້ອງ ເບິ່ງ ຊິຂ້າມນີ້ຂຶ້ນນີ້ແຫຼະ ຢ່າຕົກລົງນີ້ເດີ ເປັນຂຸມຢູ່. ເຂົ້າໄປເບິ່ງ ເບິ່ງກັນດູ. ອຶບ ໂອ້ຍ ໂອ້ ພຸ້ນ ບືນມາແຕ່ພີ້ເລີຍ ຫົກ. ໂອ້ ເພິ່ນຈ້ອນມັນຕົ້ນນີ້ ຂາຍດິບ ນີ້ຂາຍດິບພຸ້ນ ສວນເພິ່ນກໍກວ້າງຢູ່ເດ້ພີ່ນ້ອງເອີຍ ກວ້າງຢູ່ ແຕ່ວ່າມັນບໍ່ຢາກເປັນພີ່ນ້ອງ. ນີ້ແຫຼະ ມາເບິ່ງ ໂອ້ ໄດ້ຢູ່ປະມານ 400-500 ໂລ ຫຼືວ່າໝ່ອງຕົ້ນໜຶ່ງພີ່ນ້ອງ. ນີ້ ເຫັນບໍ່ ອົງກໍໃຫຍ່ຢູ່ ແຕ່ກໍບໍ່ສົມສ່ວນກັບຍົກຄູພີ່ນ້ອງ. ຍົກຄູເບິດ ແຕ່ວ່າມັນບໍ່ງາມ ບໍ່ງາມມັນປີ. ມາເບິ່ງດູ ທ່າເຮືອກະນ້ຳເຊາະພີ່ນ້ອງ. ນີ້ຂະໜາດຫົວເດ້ ແຂວນຢູ່ເທິງ. ໂອ້ ນ້ຳເຊາະແຮງປີນີ້ ລົມແຮງ ລົມແຮງ. ເອີ ໄດ້ເຈັດແປດເປົາແລ້ວພີ່ນ້ອງ ມັນຕົ້ນເພິ່ນ. ໄປສຳພາດເຈົ້າຂອງສວນກ່ອນເດີ ສຳພາດເຈົ້າຂອງໄຮ່ກ່ອນ. ໂອ້ ເພິ່ນກຳລັງກິນເຂົ້າ. ນີ້ ໂອ້ ປີ້ງຂີ້ໜູ. ໂອ້ ກິນອາຫານດີພີ່ນ້ອງ. ເອົາເລີຍ ເອົາເລີຍ ອ້າປາກປະຊາຊົນບັກນີ້ ລາວເທິງເດີພີ່ນ້ອງ. ເບິ່ງແກງເພິ່ນ ກິນຫຍັງອ້າຍ? ກິນແກງຫຍັງ? ແກງໜູ. ເອີ ແກງໜູ. ມັນຢູ່ໄຮ່ຢູ່ສວນໄດ້ກິນໜູພຸກອີກພີ່ນ້ອງ. ແນວມັນກໍ ເດ້ ມັນຢູ່ບ່ອນນອນຄັກເດ້ພີ່ນ້ອງເອີຍ. ໂອ້ ເບິ່ງດູແກງ ປິ່ນອອກດູແກງນີ້. ໂອ້ ຄັກໆ ອາຫານດີພີ່ນ້ອງ. ເຈົ້າຂອງເພິ່ນດຸໝັ່ນເດ້ ເພິ່ນໃສ່ແກລັບ. ໂອ້ຍ ຍັງພໍແຮງຊິແລ້ວພີ່ນ້ອງ ຍັງລະດັບເປັນເດືອນເດີ. ໄຮ່ເພິ່ນກວ້າງ ໄຮ່ເພິ່ນກວ້າງ. ມາຢ້ຽມຢາມເບິ່ງເພິ່ນກິນແກງໜູ. ໂອ້ ຄັກໆ. ສ່ແລັບຖືກດີພີ່ນ້ອງ. ເອົາ ໝໍນີ້ກໍມານີ້ເນາະ ມາກົ້ນມັນ ບໍ່ແອງ. ແກງແຫຼະ ແກງມຸດສ້າງນາ ເພິ່ນກະນີ້ແຫຼະພີ່ນ້ອງ ມຸງກະເບື້ອງຢ່າງດີ ມຸງກະເບື້ອງຢ່າງດີ. ທາງພຸ້ນກະ ເດັກໆກະກິນທາງນັ້ນ. ປະມານນີ້ພີ່ນ້ອງ ຕິດຕາມຄລິບຕໍ່ໄປ.